ອັນຄືໄດ້ຍິນວ່າ ອັນຖາມຕອນນັ້ນ ຍັງຄິດວ່າຍັງບໍ່ແມ່ນເປັນມີທີ່ດິນຂອງຕົວເອງຊັ້ນບໍ່? ເຈົ້າເວົ້ານະ ວ່າງ່າຍຢູ່ ກໍຄິດ ຍັງງົງຢູ່ເນາະ. ໂດຍ. ໂອ້ຍ ດຽວນີ້ແຫຼະ ດີໃຈເລີຍ. ຄັນຊິເວົ້າກໍຕອນນີ້ທຸກຄົນໃນຄອບຄົວນີ້ບໍ່ໄດ້ຄິດຫຍັງ ມີແຕ່ຢູ່ນີ້ຢ່າງດຽວແລ້ວດຽວນີ້ເນາະ. ໂດຍ ໂດຍ ດີໃຈ. ຄົນເຮົາມັນກໍບໍ່ໂຊກຮ້າຍຕະຫຼອດດອກເນາະ. ໂດຍ. ມື້ນີ້ອາດຈະໂຊກຮ້າຍ ມື້ໜ້າອາດຈະໂຊກດີເນາະ. ໂດຍ. ມັນກໍມີດີມີຮ້າຍຫັ້ນແຫຼະເນາະ. ໂດຍ. ຄົນເຮົາກໍນະ ນາຍບ້ານເດີ. ຂອບໃຈເດີ. ໂດຍ ຂອບໃຈຄືກັນເນາະ ກະ ຂອບໃຈເດີ. ໂດຍ ໂດຍ ມີແຕ່ວ່າຫັ້ນແຫຼະ. ເອົາ ພີ່ນ້ອງເນາະ ມາຕິດຕາມນຳກັນອີກ ສຳລັບທາງທີ່ດິນທີ່ທາງຂອງທາງຄອບຄົວນ້ອງຄຳດີເນາະ. ຄຳດີນີ້ເປັນພາສາລາວເດ້ນີ້ພີ່ນ້ອງເນາະ. ເປັນພາສາລາວໂດຍຕົງເລີຍເດ້ພີ່ນ້ອງ ຄຳວ່າຄຳນີ້ເນາະ ຄຳດີນີ້ ເອີ້ນແບບລຽບງ່າຍເລີຍ ຄັນຊິເວົ້າກັບພີ່ນ້ອງເນາະ. ມື້ເຊົ້ານີ້ເຮົາກໍໄດ້ມາຕິດຕາມເບິ່ງນຳກັນແບບ ໂອ້ ເຕັມລະບົບເນາະພີ່ນ້ອງເນາະ. ຫຼັງຈາກນັ້ນກໍໄປຫຼາຍໝ່ອງຫຼາຍບ່ອນ ກັບເຂົ້າມາອີກຊ່ວງຈະຄ່ອຍຄ່ຳລົງແລງແລ້ວລະ ມື້ນີ້ກັບພີ່ນ້ອງເນາະ. ອາກາດບັນຍາກາດເຢັນ ຊຸ່ມຊ່ຳແດ່ຈັກໜ້ອຍເນາະ ບວກກັບປັບໜ້າດິນໜ້າທາງກໍຖືວ່າ ນີ້ແຫຼະພີ່ນ້ອງເອີຍ ຕາມດິນເນາະ ຕາມໜ້າດິນ ເພາະວ່າດິນເຮົານີ້ກໍ ຖ້າປັບລົງຫຼາຍກໍມັນຊິໂກນພີ່ນ້ອງເນາະ. ເອົາຕາມພໍດີ ຕາມເຫດຕາມຜົນນັ້ນແຫຼະພີ່ນ້ອງເນາະ ເພາະວ່າດິນນີ້ເປັນດິນ ເຂົາເຈົ້າກໍກ່ອນໜ້າກໍເຄີຍປັບມາແດ່ເນາະ ທາງອ້າຍປັນອັນແຈ້ງມາບອກພີ່ນ້ອງເນາະ. ເອົາ ບັດນີ້ກໍນີ້ແຫຼະພີ່ນ້ອງເອີຍ ມາເບິ່ງນຳກັນ ແລ້ວກໍຊິໄດ້ມອບເງິນໃຫ້ທາງອ້າຍປັນກ່ອນເນາະ ຄ່າລາວປັບນີ້ແຫຼະພີ່ນ້ອງເອີຍ. ປັບໜ້າດິນ ຕົກແຕ່ງເນາະ ຄັນຊິເວົ້າກໍຄວາມສວຍຄວາມງາມຫັ້ນແຫຼະພີ່ນ້ອງເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເພີ່ມເຕີມແດ່ກະນີ້ແຫຼະພີ່ນ້ອງເນາະ ກໍຖືວ່າຜ່ານໄປອີກຂັ້ນຕອນໜຶ່ງເນາະ. ກະນີ້ແຫຼະພີ່ນ້ອງ ກ່ອນຈະເຂົ້າໄປຮັບໄປຊົມ ແລ້ວກະພູດຄຸຍນຳກັນເນາະ ສຳລັບທາງໂຕບ່າວຊຽງເອງກະໃນນາມຕາງໜ້າເນາະ ຫຼືວ່າໃນນາມສະພານບຸນ ສຳລັບເຂດຂອງທາງຄອບຄົວຂອງທາງນ້ອງຄຳດີເນາະ. ບັດນີ້ເຮົາຊິເຮັດແນວໃດຕໍ່ບັດນີ້ພີ່ນ້ອງເອີຍເນາະ. ກະນີ້ແຫຼະ ທາງບ່າວຊຽງກໍເລີຍຢາກມາປຶກສາຖາມທາງປ້າລຸງ FC ນຳກັນເນາະ ເບິດສູ່ຄູ່ສູ່ຄົນທີ່ຕິດຕາມເນາະ ບໍ່ວ່າຊິຢູ່ພາຍໃນ ແລະກະຕ່າງປະເທດເນາະ ນຳກັນເບິດສູ່ຄູ່ສູ່ຄົນຫັ້ນແຫຼະພີ່ນ້ອງເນາະ. ກະຕອນນີ້ເນາະ ເງິນຈຳນວນທີ່ຢູ່ນຳບ່າວຊຽງນີ້ກະມີຢູ່ 4 ລ້ານກີບພີ່ນ້ອງເອີຍ 4 ລ້ານກີບ. 4 ລ້ານກີບນີ້ເຮົາຊິເຮັດແນວໃດຕໍ່ບັດນີ້ພີ່ນ້ອງເອີຍເນາະ. ເຮົາຊິດຳເນີນການຂັ້ນຕອນຕໍ່ໄປກະສ້າງບ້ານໃຫ້ລາວບໍ່ ຫຼືວ່າຈັ່ງໃດ ກະຂຶ້ນຄວາມຄິດເຫັນຈາກພີ່ຈາກນ້ອງນຳກັນເລີຍພີ່ນ້ອງເດີເນາະ. ງົບ 4 ລ້ານກີບກະ ຖ້າວ່າເຮົາເອົາເສົາເນາະ ເສົາເຮັດບ້ານເຮືອນຊານນີ້ກໍບໍ່ຮູ້ວ່າຈັກຊິໄດ້ຈັກຕົ້ນ ແລ້ວກໍຢາກຝາກຖາມທາງພີ່ນ້ອງເຮົານີ້ແຫຼະວ່າ ສຳລັບທາງຄອບຄົວລາວ ຖ້າວ່າເຮັດເຮືອນນີ້ ຊິໃຊ້ປະມານຈັກເສົາຈັກຕົ້ນເນາະ ແລ້ວກະຂະໜາດຄວາມກວ້າງຄວາມຍາວ. ຄອບຄົວເຂົາເຈົ້ານີ້ຢູ່ນຳກັນນີ້ຫົກເຖິງເຈັດແປດຄົນນີ້ແຫຼະພີ່ນ້ອງເນາະ. ຖືວ່າຄອບຄົວໃຫຍ່ຢູ່ກໍວ່າໄດ້ເນາະພີ່ນ້ອງເນາະ. ພໍໆສ່ຳກັນກັບຄອບຄົວທາງນ້ອງມາຍ ນ້ອງທາຍ ຄັນຊິເວົ້າກັບພີ່ນ້ອງເນາະ. ເອົາ ອັນນີ້ກໍຝາກທາງປ້າລຸງ FC ເຮົາ ອອກຄວາມຄິດເຫັນນຳກັນອີກເດີພີ່ນ້ອງເດີເນາະ. ຂໍຄຳແນະນຳນຳກັນວ່າຊິແນວໃດຕໍ່ບັດນີ້ພີ່ນ້ອງເນາະ. ຫຼັງຈາກປັບໜ້າດິນໄປແລ້ວກະເຮັດແນວໃດ ຊ່ອຍລາວຕໍ່ບໍ່ ຫຼືວ່າຈັ່ງໃດ ກະນີ້ແຫຼະພີ່ນ້ອງເນາະ ເບິ່ງນຳກັນ. ມື້ເຊົ້ານີ້ກະທາງບ່າວຈັນກະເຂົ້າມາອັບເດດເນາະ ມາເບິ່ງມາແຍງນຳກັນ ທີມງານເຮົາກັບພີ່ນ້ອງເນາະ ເພື່ອກະຈາຍຜາຍແຜ່ ເຜີຍແຜ່ໃຫ້ທາງ FC ເນາະ ໄດ້ຮັບໄດ້ຮູ້ນຳກັນວ່າເປັນອີກເຄສໜຶ່ງທີ່ຢາກໃຫ້ໄດ້ຮັບໂອກາດດີໆ ຈາກທາງປ້າລຸງ ທາງ FC ເນາະພີ່ນ້ອງເນາະ. ຖ້າມາຫຼາຍຊ່ອງນີ້ກະໂອກາດທີ່ຈະການຊ່ວຍເຫຼືອທາງຄອບຄົວນີ້ກະຈະໂພ ຜົນຕາມມານີ້ກະ ມັນກະຈະແລ້ວໄວເນາະ ພີ່ນ້ອງເນາະ ຫຼືວ່າໄດ້ການຊ່ວຍເຫຼືອກະ ຜູ້ໃຫຍ່ອາດຈະໄດ້ມອງເຫັນນະ ພີ່ນ້ອງເນາະ. ສຳລັບທາງຕົວບ່າວຊຽງນີ້ກະ ນອກຈາກທີ່ຜູ້ໃຫຍ່ທີ່ແບບເຫັນໃຈສຸດໆອີ່ຫຼີໄດ໋ ພີ່ນ້ອງເນາະ ຫຼືວ່າແບບເພິ່ນເຕັມໃຈແບບສຸດໆເນາະ. ເພາະວ່າເປັນຫຍັງຈັ່ງວ່າຈັ່ງຊັ້ນ ກໍຄືຜູ້ໃຫຍ່ແຕ່ລະຄົນທີ່ເຂົ້າມາຫາບ່າວຊຽງນີ້ ເພິ່ນກະຊ່ອຍທຸກໆເຄສ ພີ່ນ້ອງ ແຕ່ວ່າເພິ່ນກະຈະຕິດຕາມ ແລ້ວກະເພິ່ນກະເບິ່ງກ່ອນແຫຼະ ພີ່ນ້ອງເນາະ. ເບິ່ງທຸກເຄສກ່ອນວ່າ ເພິ່ນກະຕິດຕາມເບິ່ງກ່ອນວ່າ ເປັນຕາຊ່ອຍບໍ່ເຄສນີ້ ຫຼືວ່າຄອບຄົວນີ້ເນາະ. ກໍຄືບ່າວຊຽງເວົ້າຫັ້ນແຫຼະ ພີ່ນ້ອງ ເຮົາບໍ່ສາມາດໄປບັງຄັບໃຫ້ເພິ່ນວ່າ ເອົາ ເຮົາຕ້ອງຊ່ອຍເທົ່ານັ້ນເທົ່ານີ້ເນາະ. ແລ້ວກໍບ່າວຊຽງກໍບໍ່ເຄີຍເອີ່ຍເຄີຍເວົ້າ ນອກຈາກເພິ່ນຈະຖາມມາວ່າງົບຂາດເທົ່ານັ້ນເທົ່ານີ້ ແລ້ວເຮົາຈັ່ງແຈ້ງໃນຄລິບ. ແລ້ວກໍຖ້າເພິ່ນຖາມມາ ຂາດມີງົບຕົວນີ້ ມີທາງອັນເພິ່ນຂາດເທົ່າໃດແດ່ ແລ້ວເຮົາກໍຈັ່ງຊິແຈ້ງບອກນຳກັນຫັ້ນນະ ພີ່ນ້ອງເນາະ. ນີ້ແຫຼະກະທີ່ມາທີ່ໄປ ຖ້າວ່າເອີ່ຍແບບວ່າຂາດເທົ່ານັ້ນເທົ່ານີ້ ຄືແບບຈັ່ງໃດ ພີ່ນ້ອງ ເວົ້າແບບຂໍແບບຫຍັງນີ້ ບ່າວຊຽງບໍ່ໄດ້ເຄີຍເວົ້າເດ້ ພີ່ນ້ອງເນາະ. ມີແຕ່ວ່າຖ້າຄືຜູ້ໃຫຍ່ຢາກຊົດຊ່ອຍ ກໍມີແຕ່ວ່າຕິດຕໍ່ມາຫາ ແລ້ວກໍເຮົາກໍແຈ້ງໄປຕາມເຫດຕາມຜົນ ຕາມທີ່ເພິ່ນເບິ່ງຕິດຕາມໃນຄລິບເນາະ. ນອກຈາກນັ້ນນະ ເພິ່ນກໍຊິອະທິບາຍ ແລະ ເພິ່ນຈະຊິເຂົ້າໃຈເອງດອກ ພີ່ນ້ອງເນາະ ວ່າຊິຊ່ອຍຫຼືວ່າບໍ່ຊ່ອຍ. ອັນນີ້ກໍຂຶ້ນຢູ່ກັບຄວາມຄິດຂອງທາງຜູ້ຊ່ອຍເນາະ ພີ່ນ້ອງເນາະ. ເອົາ ແລ້ວກໍຈັ່ງໃດກໍຝາກທາງປ້າລຸງ FC ເຮົານຳກັນເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີເນາະ. ເຄສຂອງທາງນ້ອງຄຳດີເນາະ ພີ່ນ້ອງເນາະ. ຖືວ່າລາວກໍຍັງງົງໆຢູ່ເດ້ ພີ່ນ້ອງ ຄັນຊິເວົ້າກໍຍັງງົງໆຢູ່ ຖາມຫຼັງໄມມື້ເຊົ້ານີ້ກໍວ່າ ມັນແມ່ນບໍ່ນະ ປະມານນີ້ນະ ພີ່ນ້ອງ ວ່າໄດ້ມີທີ່ດິນທີ່ທາງຄືໝູ່ຄູ່ຢູ່ບໍ່ ລາວກໍຄິດນະ ພີ່ນ້ອງເນາະ. ເພາະວ່າໃນການຊ່ວຍເຫຼືອທາງນ້ອງຄຳດີມານີ້ ການໃຊ້ຈ່າຍນີ້ກໍຖືວ່າລະດັບໜຶ່ງແລ້ວນະ ພີ່ນ້ອງເອີຍເນາະ ຖືວ່າຫຼາຍລະດັບໜຶ່ງແລ້ວ ທາງແມ່ເພິ່ນຊ່ອຍ. ແລ້ວບັດນີ້ເຮົາພ່ວງມາທາງນີ້ແດ່ ບາດນີ້ ພີ່ນ້ອງເນາະ ກະ ໂອ້ ເນາະ. ໄປ ບາດນີ້ ພີ່ນ້ອງເນາະ ຈັ່ງໃດກະຝາກນີ້ເລີຍ ພີ່ນ້ອງເດີເນາະ ນຳກັນເບິດສູ່ຄູ່ສູ່ຄົນ. ນີ້ໄປເບິ່ງນຳກັນບາດນີ້ເນາະ ຣີວິວ ຍ່າງເບິ່ງນຳກັນ. ປາດໂທ້ເນາະ ດິນນີ້ຖືວ່າຖົມໄດ້ລະດັບ ເຖິງຈະບໍ່ສູງ ແຕ່ວ່າກໍຍັງໂອເຄຢູ່ ພີ່ນ້ອງ. ເພາະວ່າບາງເທື່ອບາງທີນີ້ອາດຈະໄດ້ທ່ຽວແກ່ເຄື່ອງແກ່ຂອງເນາະ ສົມມຸດຖ້າວ່າມີການກໍ່ສ້າງເກີດຂຶ້ນຫັ້ນນະ ພີ່ນ້ອງເອີຍ. ກໍເລີຍໃຫ້ລາວຖົມໂຕນີ້ ຖົມທາງໜ້ານີ້ ແຕ່ກ່ອນມັນຈະເປັນບູມ. ໂອ້ ເນາະ ມື້ເຊົ້ານີ້ຄືວ່າຍັງຮົກຢູ່ເນາະ. ແມ່ນບໍ່ນີ້ ແປນໄວແທ້. ໂອ້ ເນາະ ໃສ່ເສື້ອປານກຳນັນ. ໂອ້ຍ ບໍ່ໄດ້ເມືອເລີຍ ຢູ່ນີ້ເລີຍ. ກິນຢູ່ບໍ່ເຂົ້າມື້ນີ້ນະ? ກິນແລ້ວ. ມື້ຊື້ຍັງເທົ່າໃດ ມື້ນີ້ແຫຼະ. ໂອ້ຍ ເອົາແທ້ເອົາວ່າມື້ນີ້ເນາະ. ແມ່ນ. ເອົາແທ້ເອົາວ່າເລີຍມື້ນີ້. ດີໆໆເນາະ ກໍຖືວ່າ ຄືຈຸດປະສົງແບບຊີ້ແຫຼະ ຄືອັນນ່າ ທາງໝໍຊຽງວ່າຢາກເລື່ອງທີ່ດິນນີ້ກໍໄດ້ລົງຊື່ລາວນະ ເພາະວ່າຄວາມໜັກແໜ້ນ ແລ້ວກໍຄວາມທີ່ເປັນຫົວໜ້າຄອບຄົວນີ້ ການປະສົບການນີ້ຜ່ານມາຫຼາຍຢູ່ແລ້ວ. ໂດຍ. ອາດຈະພໍເປັນຜູ້ນຳນີ້ອາດຈະລະດັບໜຶ່ງເນາະ. ໂດຍ. ບາງຄອບຄົວນີ້ ຄືບໍ່ຊຽງເຂົ້າໄປນີ້ກໍບໍ່ໄດ້ປານໃດເດ້. ໂດຍ. ໃຫຍ່ ຄັນຊິເວົ້າກໍລູກເຕົ້າກໍຫຼາຍ ແຕ່ວ່າໃຫ້ການແບບວ່າ ຄົນທີ່ແບບເພິ່ນຮ້ອງວ່າການຂະຫຍັນ ຫຼືວ່າແບບທີ່ຈະເພິ່ງພາຕົວເອງຄອບຄົວໄດ້ນີ້ ມັນກໍເປັນໄປໄດ້ໜ້ອຍນະ. ໂດຍ. ກໍເລີຍຕ້ອງເລືອກລາວນີ້ ຄືລາວເປັນຄົນທີ່ຄວາມຮັບຜິດຊອບເນາະ. ໂດຍ ໂດຍ. ຄວາມຮັບຜິດຊອບນະສູງ. ໂດຍ. ບໍ່ໄດ້ເມືອເລີຍມື້ນີ້ເນາະ. ແມ່ນ. ຖາມເບິ່ງລາວກິນຢູ່ເຂົ້າທ່ຽງ ຈ້າແທ້ລະ. ຮະ ກິນຢູ່ບໍ່ເຂົ້ານະ? ກິນແລ້ວ. ເຈີຈາດອຍແລ້ວປານໃດຕະ. ກິນເຂົ້າແລ້ວມາ ກິນເຂົ້າແລ້ວກໍມາອີກ. ໂດຍ. ໂດຍ. ແລ້ວອີກອັນ ຄືໄດ້ຍິນວ່າອັນຖາມຕອນນັ້ນ ຍັງຄິດວ່າຍັງບໍ່ແມ່ນເປັນມີທີ່ດິນຂອງຕົວເອງຊັ້ນບໍ່? ເຈົ້າເວົ້ານະ ວາງງ່າຍຢູ່ກໍຄິດ ຍັງງົງຢູ່ເນາະ. ໂດຍ. ໂອ້ຍ ດຽວນີ້ແຫຼະ ດີໃຈເລີຍ. ຈົນມາເຝົ້າເລີຍມື້ນີ້. ຢ້ານກາງຄືນຈັກໜ້ອຍບໍ່ຫຼັບເລີຍ. ເອົາ ຝັນດີກໍບອກແດ່ເດີ. ໂດຍ ໂດຍ. ເຖິງເທື່ອໄດ້ໂຊກໄດ້ລາບນຳແດ່. ໂດຍ. ເນາະ ເອົາ ກະຄັນຊິເວົ້າກໍຕາມຄວາມເຊື່ອເນາະ ອັນນີ້ກໍຕາມຄວາມເຊື່ອ ແລ້ວເຮົາມາຢູ່ທີ່ດິນແປງໃໝ່. ໂດຍ. ກໍບໍ່ໄດ້ແຕກຕ່າງ ເຮົາຍ້າຍບ້ານເມືອງໃໝ່. ໂດຍ. ກໍ ຕາມຄວາມເຊື່ອນີ້ເນາະ ເຮົາກໍບອກເຈົ້າທີ່ເຈົ້າທາງ ຫຼືວ່າທີ່ເຮົາເຄົາລົບເນາະ ອີ່ຫຍັງຕ່າງໆຫັ້ນແຫຼະ ເພື່ອໃຫ້ເພິ່ນຮັບຮູ້ນຳ ເຮົາມາຢູ່ ເຮົາຈັ່ງຊິຢູ່ເຢັນເປັນສຸກ ຫຼືວ່າໃນຄອບຄົວຈັ່ງຊິບໍ່ເຈັບບໍ່ໄຂ້ ຈັ່ງຊິບໍ່ເປັນຫັ້ນເປັນນີ້ ເຮົາບອກກ່າວບອກກ່າວຂ່າວເພິ່ນຫັ້ນນະ. ອັນນີ້ຕາມຄວາມເຊື່ອເດ້. ແຕ່ວ່າບ້ານເຮົາກໍ ມັນກໍປະມານນີ້ແຫຼະເນາະ ກໍຕ້ອງບອກໃຫ້ພີ່ນ້ອງ ກໍຄືເຮົາໄປບ້ານອື່ນນີ້ແຫຼະ ເຈົ້າຍ້າຍໄປບ້ານພະລອງນີ້ ເຈົ້າກໍຕ້ອງໄປແຈ້ງໃນບ້ານແມ່ນບໍ່? ແມ່ນ. ຍ້າຍໄປຢູ່ຫັ້ນ ຖ້າເຈົ້າໄປຢູ່ໂດຍຫັ້ນ ກໍເພິ່ນກໍບໍ່ໃຫ້ຢູ່ອີກ. ໂດຍ. ອັນນີ້ຄືກັນ ເຈົ້າຍ້າຍມາຢູ່ບ້ານສະທຶມນີ້ ເຈົ້າກໍຕ້ອງແຈ້ງໃນບ້ານ ຍົກຕົວຢ່າງຫັ້ນນະ ອັນນີ້ທີ່ຄືກັນ ທີ່ດິນທີ່ທາງເນາະ. ໂດຍ ໂດຍ. ສິ່ງທີ່ເຮົາມອງບໍ່ເຫັນ ແຕ່ວ່າມັນກໍຕ້ອງມີເບິດ. ໂດຍ. ໝ່ອງເຈົ້າທີ່ເຈົ້າທາງເຈົ້າຖານທີ່ເພິ່ນປົກປ້ອງຮັກສາ ແບບດູແລ ມີເບິດຫັ້ນແຫຼະ. ມີແຕ່ວ່າເຮົາເຄົາລົບນັບຖື ແລ້ວເຮົາເວົ້ານຳຈິດນຳໃຈ ເຮົາກໍໃຫ້ເພິ່ນປົກປ້ອງຮັກສາໃນຄອບຄົວເນາະ. ໂດຍ. ອັນນີ້ເຮົາກໍບໍ່ໃຫ້ມອງຂ້າມຕົວນີ້ເດີ. ໂດຍ. ຫັ້ນແຫຼະ ກໍຖືວ່າມື້ນີ້ກໍຜ່ານພົ້ນໄປດ້ວຍດີເນາະ ໂດຍ ໃນການປັບໜ້າດິນໜ້າອັນນີ້ກໍ ໂດຍ. ບໍ່ມີຫຍັງມີບັນຫາພີ່ນ້ອງເອີຍ. ໂດຍ. ໂອ້ ເນາະ ແຕ່ວ່າຊິມີບັນຫາກໍມອງໃນຕົວນີ້ແດ່ບາດນີ້ ມັນຄືຫຼອນໄປແນວນີ້ບາດນີ້. ລາວໃຫ້ລູກລາວຕັດ. ໂອ້ ຍ ລາວຢ້ານເຈົ້າຢູ່. ຄັກແລ້ວນີ້ ຕັດໃຫ້ມັນກ້ຽງ. ເອີຍເນາະ ທີແລກວ່າຊິເອົາໄວ້ເປັນຮົ່ມວ່າ. ໂດຍ. ເອົາໄປເອົາມາມັນກໍຊິໄດ້ ຕັດແລ້ວມັນປົກອີກ. ແຕ່ວ່າຫາກກະຄືເວົ້າຄືວ່ານະ ຖ້າມີການປຸກສ້າງເນາະ. ໂດຍ. ຈັ່ງໃດກໍຕ້ອງເອົາອອກຢູ່ແລ້ວ. ໂດຍ ໂດຍ. ເພາະວ່ານີ້ເດ້ ອັນນີ້ບໍ່ ຫຼັກນະ ພັງແລ້ວບໍ່? ໂດຍ. ນີ້ເດ້ພີ່ນ້ອງ ຍ່າງມາພີ້ກ່ອນກໍໄດ້. ອັນນີ້ໄດ້ກົກ ອັນນີ້ໄດ້ຕັດແຫຼະ. ໂອ້ ນີ້ມັນຢູ່ເຈພີ້ຢູ່ ບໍ່ເປັນຫຍັງດອກ. ໂດຍ. ໃຫ້ມັນຢູ່ໃນຮົ້ວເລີຍຊະ. ບໍ່ເປັນຫຍັງດອກ. ໂດຍ. ແຕ່ວ່າຫຼັກແຫຼນີ້ເຮົາດຶງມານີ້ເນາະ ດຶງໄປພຸ້ນ. ໂດຍ. ດິນລາວມີສ່ຳນີ້ແຫຼະພີ່ນ້ອງເອີຍ ດິນມີສ່ຳນີ້ ກະເນາະ ມັນຕ້ອງ ຄັນຊິເວົ້າກໍຕ້ອງຕັດອອກຫັ້ນແຫຼະ ຖ້າປຸກເຮືອນຢູ່ໝ່ອງກາງເລີຍນີ້ ແຖວນີ້. ໂດຍ ຕັດ ເພາະວ່າແຖວນີ້ມັນກໍຕ້ອງເຮັດໜ້າບ້ານອອກໄປຊະເນາະ. ໂດຍ. ເຮັດເຮືອນໜ້າບ້ານມັນຈັ່ງ ເອົາອອກໝົດເລີຍຕົວນີ້. ມັນຕ້ອງເອົາອອກລະ ຕອນທີແລກຄິດວ່າເອົາອອກຢູ່ ແຕ່ວ່າຫາກ ເຮົາເບິ່ງອີກ. ແຕ່ວ່າຫາກລໍເບິ່ງຕົວຢ່າງ ໂດຍ ຖ້າວ່າມີການປຸກສ້າງຫັ້ນນະ. ໂດຍ ໂດຍ. ກໍບໍ່ຟ້າວກ່ອນກໍໄດ້. ໂດຍ. ແຕ່ວ່າບໍ່ເຖິງ ຖ້າວ່າມີການປຸກສ້າງເຮືອນຊານກໍ ໂດຍ ໂດຍ. ມັນກໍຕ້ອງ ເຮົາຍັງເບິ່ງອີກ. ເບິ່ງຕົວຈິງນຳກ່ອນເນາະ. ແມ່ນ. ໂອ້ຍເນາະ ເອົາ ຫັ້ນແຫຼະ ກິນນ້ຳກິນໃນນີ້ເດີ ພໍ່ຕູ້ເດີ. ໂດຍ. ໂອ້ຍເນາະ ຊາດພີ່ນ້ອງເອີຍ ດີໃຈນຳຫຼາຍແລ້ວກໍເນາະ ຈົນເຮັດເອົາແທ້ເອົາວ່າ ດີໃຈ. ດີແລ້ວ ດີແລ້ວເນາະ ເຮົາ ຖ້າເຮົາບໍ່ເຮັດນີ້ກໍເຮົາຈັກຊິອາໄສໃຜເນາະ. ແມ່ນ. ເປັນຫົວໜ້າຄອບຄົວ ເຮົາກໍຕ້ອງເພິ່ງພາ ເຮົາກໍຕ້ອງ ອັນນີ້ລະ ດີແລ້ວ. ມື້ອື່ນຢ້ານໝົດເລີຍລາວທາງນີ້ບໍ່ຈັກ. ອໍ ຕຳໄປຮອດພຸ້ນເລີຍນີ້ເນາະ. ແມ່ນ. ເຂົ້າໄປຮອດພຸ້ນພີ່ນ້ອງ. ໂດຍ ໃຫ້ລາວທາງອີກລາວວ່າ ຢ້ານຕຳໝົດອັນນັ້ນຂອງເຮົາປູກນີ້ເດ້. ທາງເອົາດີກວ່າເນາະ. ແມ່ນ. ຄັນວ່າລົດຕຳເອົາ ມັນກໍຄ່ອນຂ້າງຈະເສຍຫາຍກ່ຽວກັບຂອງປູກຂອງຝັງ. ແມ່ນ ແມ່ນ. ເພາະມັນຫຼົບບໍ່ໄດ້ແຫຼະ ລົດໃຫຍ່. ໂດຍ. ມັນຈຳເປັນ ບາງເທື່ອກໍຕ້ອງຕຳຄືກັນແຫຼະ. ໂດຍ ມັນຫົກຫຼາຍ ແຮງແຫຼະ. ແມ່ນ. ໂອເຄແລ້ວຊະເນາະ ຖືວ່າໄດ້ແລ້ວນີ້ກໍປັບໜ້າດິນໜ້າທາງ. ໃສເມຍເຈົ້າເດ້ ຢູ່ໃສ? ຢູ່ເຮືອນ. ມາແລ້ວບໍ່ ແຕ່ໄຮ່ແຕ່ສວນ? ເມືອແລ້ວ. ມາແລ້ວ. ເມືອແລ້ວເນາະ. ແລ້ວແລ້ວບໍ່ ເຂົ້າໄຮ່ເຂົ້າສວນ? ຍັງ. ລາວມາເຫັນແລ້ວບໍ່ນີ້ ປັບໜ້າດິນນະ? ເຫັນແລ້ວ. ລາວຍ່າງມາແລ້ວບໍ່? ໂດຍ. ໂອ້ຍ ໃຈຢູ່ນີ້ໝົດ ຊິບໍ່ໄດ້ຍ່າງແນວໃດ. ເອົາງ່າຍໆກໍຄືໃນ ເມື່ອຍກໍຫາຍເມື່ອຍເລີຍແຫຼະ. ຄັນຊິເວົ້າກໍຕອນນີ້ທຸກຄົນໃນຄອບຄົວນີ້ບໍ່ໄດ້ຄິດຫຍັງ ມີແຕ່ຢູ່ນີ້ຢ່າງດຽວແລ້ວດຽວນີ້ເນາະ. ໂດຍ ໂດຍ ດີໃຈ. ດີແລ້ວຊະພີ່ນ້ອງເອີຍ. ຖືວ່າເປັນທີ່ດິນຈະປຸກສ້າງ ຖືວ່າ ຄັນຊິເວົ້າກໍຊ່ຳໝ່ອງອະນາຄົດທີ່ຈະເກີດຂຶ້ນໃໝ່. ແມ່ນ. ເນາະ ເພາະວ່າລາວກໍບໍ່ມີທີ່ດິນຈັກດີ້ເລີຍນະ. ແມ່ນ. ພີ່ນ້ອງ ບັດນີ້ກໍໄດ້ຄວາມເມດຕາຈາກທາງຜູ້ໃຫຍ່ໃຈບຸນ ກໍຊື້ທີ່ດິນທີ່ທາງໃຫ້ລາວ ກໍ ແມ່ນ ຖືວ່າແບບ ໂອ້ ມັນຈັກເຮົາຊິເວົ້າແນວໃດເນາະ. ແມ່ນ ຊິເວົ້າກໍແບບວ່າມັນຍືນຍາວແບບ ໂດຍ ແບບດີຫຼໍໃດ໋. ແມ່ນ. ຊົ່ວລູກຊົ່ວຫຼານ ແບບວ່າ ໂດຍ ຢູ່ໄດ້ຕະຫຼອດນະ. ໂດຍ ລາວດີໃຈ. ນັ້ນແຫຼະ ກໍເລີຍກໍ ແຕ່ວ່າກະໃບທີ່ດິນໂຕນີ້ເຮົາກໍຮັບຮູ້ນຳກັນແລ້ວ ໂດຍ ວ່າຖ້າອີ່ຫຍັງກະຫ້າມຂາຍເດັດຂາດເນາະ. ໂດຍ ໂດຍ. ຄືພໍ່ຕູ້ ສົມມຸດວ່າແນວຮ້າຍ ຖ້າວ່າລາວບໍ່ຢູ່ແລ້ວກະ ກະມອບໃຫ້ທາງລູກຫຼານແບບ ມັນໃນໃບນຳ ມັນກໍຍັງຄືເກົ່າຫັ້ນແຫຼະເນາະ. ໂດຍ ໂດຍ ໃຫ້ຮັບຮູ້ນຳກັນ ຄືໃຫ້ຢູ່. ດິນນີ້ຖ້າວ່າຈະປຸກເຮືອນແທ້ໆນີ້ ປະມານຈັກ 6 ຄູນ 7 ນີ້ເດີພີ່ນ້ອງ ໄດ້ຢູ່ປະມານສາມຫຼັງ. ໂດຍ ໄດ້ ໄດ້ຢູ່ສາມຫຼັງ ແຕ່ວ່າສາມຫຼັງກໍຢາກແຄບໆໜ້ອຍໜຶ່ງແດ່ນະ. ໂດຍ ແຕ່ວ່າຖ້າແບບໃຫ້ງາມ ພໍດີງາມໆເດ້ນີ້ ສອງຫຼັງ ຫ້ອງນ້ຳ ຫ້ອງໃນ ຫ້ອງຄົວ ພໍດີງາມ. ໂດຍ ທີ່ດິນພື້ນນີ້ນີ້. ໂດຍ ງາມ ງາມ ງາມ. ເອົາ ເອົາ ຈັ່ງວ່າກັນແລ້ວບັດນີ້ເນາະ. ງາມອີ່ຫຼີ. ອໍ ນີ້ຄືງາມໃຊ່ບໍ່? ຄັນສວຍເດ້? ສວຍເຊົ້າ ສວຍກໍງາມ. ຮະ? ຄັນສວຍນີ້ຄືແນວໃດປະຕູ? ງາມ. ສວຍກໍງາມ. ໂດຍ ຄັນງາມເດ້ຊະ? ງາມນີ້ຄັກອີ່ຫຼີ. ຄັກອີ່ຫຼີ. ໂອ້ ຄັກອີ່ຫຼີ. ໂດຍ ເອົາ ຄັນວ່າຄັກອີ່ຫຼີແລ້ວ ຕໍ່ໄປອີກແມ່ນຫຍັງອີກບາດນີ້? ມີແຮງໄປ ມີແຮງ. ໂອ້ ມີຄວາມສຸກ. ເນາະ ເອົາຄວາມສຸກຄວາມຫຍັງ ໂດຍ ອັນນີ້ແຫຼະພີ່ນ້ອງເນາະ. ດີໃຈແທນລາວ ເຮົາຜູ້ ດີໃຈພີ່ນ້ອງ ເຫັນຄວາມຈິງ ເຫັນຕົວຈິງ. ເຮົາເຫັນລາວດີໃຈ. ໃຫ້ພອນກໍພອນບໍ່ຈັກດຽວນີ້ນີ້. ເຄີຍຟ້ອນຢູ່ບໍ່ສາວ? ບໍ່ເຄີຍ. ເຄີຍໄປນຳວົງຫຍັງ ງານດອງເຄີຍຟ້ອນບໍ່? ດອງຢູ່ບ້ານນີ້ກໍເຂົາບໍ່ໄດ້ບອກລາວ. ບໍ່ເຄີຍໄປຈັກເທື່ອ. ເອົ້າ ໄປງານດອງງານຫຍັງໄດ້? ບໍ່. ຜູກຄໍຕໍ່ແຂນນະໄດ້? ບໍ່. ເອົ້າ ບໍ່ວ່າຕິ? ເຂົາບໍ່ໄດ້ບອກ ລາວກໍບໍ່ໄດ້ໄປ. ເອົ້າ ບໍ່ຊ່າງວ່າແທ້ພີ່ນ້ອງ ຜູກຄໍຕໍ່ແຂນງານກິນດອງຈັ່ງຊີ້ໄດ໋. ບໍ່ໄດ້ໄປຊັ້ນບໍ່ພໍ່ຕູ້? ບໍ່. ບໍ່ໄດ້ໄປຈັກເທື່ອບໍ່? ບໍ່. ຄັນຄົນເສຍລະໄປຢູ່. ຄົນເສຍແບບເຮົາຖືຄຣິສຕຽນເດ້. ເສຍຢູ່ສະມູນ ເສຍຢູ່ສະກີລະໄປ. ແຕ່ວ່າງານແບບສະແດງຄວາມຍິນດີ ຜູກຄໍຕໍ່ແຂນ ຂຶ້ນບ້ານເຮືອນຊານໃໝ່ຊີ້ນີ້ບໍ່ໄດ້ໄປບໍ່? ບໍ່ ຢູ່ບ້ານນີ້ລະບໍ່ໄດ້ໄປ. ແບບຍົກຕົວຢ່າງຄືເຂົາເຈົ້າບໍ່ມາຫາຈັ່ງຊີ້ບໍ່? ໂດຍ ຄັນຢູ່ບ້ານສະກີເອົາຜົວ ເຂົາບອກລູກຢູ່ ແຕ່ລາວບໍ່ໄປ. ລາວຄາວຽກເດ້. ບໍ່ ມັນກໍໄກເນາະ ກໍປົກກະຕິ ອັນນັ້ນກໍຂ້າມໄປພຸ້ນ. ແລະບ້ານເຮົານີ້ ຄັນເຂົາເອົາເມຍ ເຂົາບໍ່ໄດ້ບອກລາວ. ໂອ້ ລາວຢ້ານເຂົາອີ່ຕົນລາວບໍ່ມີ ບໍ່ຈັກ ບໍ່ຈັກຄືກັນ. ບໍ່ກ່ຽວນະ ບໍ່ກ່ຽວ. ຄັນງານເຮືອນເຮົາແຫຼະ ເຮົາໄປບອກໃຫ້ລາວໄປເຮັດ. ບໍ່ກ່ຽວດອກ ຄືວ່າຖ້າເຮົາຢາກ ຄ້າຍໆວ່າ ໃຜກໍແລ້ວແຕ່ເນາະ ຖ້າວ່າມີງານຜູກຄໍຕໍ່ແຂນ ຄືວ່າຂຶ້ນບ້ານເຮືອນຊານ ອັນນັ້ນ ເຮົາຖືພະເຢຊູ ແລະເຂົາຜູກຄໍຕໍ່ແຂນນັ້ນລະ ເຂົາຈຳຜີ ແລະເຂົາຢ້ານລາວກິນບໍ່ໄດ້ ກິນບໍ່ໄດ້. ແບບມັນບໍ່ເຂົ້າກັນເນາະ. ແມ່ນ ເຮົາແລະເຂົາບອກ ເຮົາບໍ່ກິນເດ້ ລາວຢ້ານລາວກິນ ລາວບໍ່ເຄີຍກິນແບບນັ້ນ. ອໍ ກ່ຽວກັບໂຕນີ້ນຳແນ່ເນາະ. ແມ່ນ. ກະ ເຮົາກໍເຊື່ອຖືຄືລາວ ແຕ່ເຮົາ ເຂົາບອກ ລາວເຂົາບໍ່ໄດ້ບອກ. ແຕ່ວ່າຕາມຫຼັກມັນກໍບໍ່ມີບັນຫາຫຍັງດອກ. ໂດຍ ມີແຕ່ວ່າຄື ຖ້າຄືບ້ານບໍ່ຊຽງກໍຍົກຕົວຢ່າງ ກໍຄືວ່າຂຶ້ນຜູກຄໍຕໍ່ແຂນ ຂຶ້ນບ້ານເຮືອນຊານ ຫຼືວ່າວັນເກີດຈັ່ງຊີ້ກະ ໂດຍ ມາບໍ່ມາກໍຕ້ອງໄປບອກກ່ອນໄດ໋. ໂດຍ ຕ້ອງໄປບອກວ່າ ອັນໄປນີ້ເດີ ມື້ຜູກແຂນເດີ ໄປສະແດງຄວາມຍິນດີນຳ. ເຈົ້າຊິໄປຫຼືບໍ່ໄປກໍແລ້ວແຕ່ ບັດນີ້ເຮົາມາບອກແລ້ວເດ້. ໂດຍ ລາວບໍ່ເຄີຍໄປ ຖາມ. ແຕ່ວ່າກໍຂຶ້ນຢູ່ກັບຄົນບອກນຳອີກເດ້ເນາະ. ໂດຍ ແຕ່ວ່າບໍ່ຄ່ອຍມີຄົນແນະນຳເນາະ. ໂດຍ ຄັນງານເຮືອນເຮົາແຫຼະ ລາວໄດ້ຢູ່ ດີໃຈຕະຫຼອດ ຄັນງານເຮືອນເຮົາ. ໂດຍ ຄັນເຮືອນຄົນອື່ນແລ້ວເຂົາບໍ່ໄດ້ບອກລາວ. ໂດຍ ເອົາຊະເນາະ ກະ ບໍ່ໃຫ້ດີໃຈໄດ້ດິນແນວໃດ ຂະໜາດດອງກິນຫຍັງກະຊຸດເຂົ້າ ລາວບໍ່ຮູ້ຈັກຫຍັງເລີຍ. ໄດ້ດິນນີ້ຊ່ຳວ່າໄດ້ຄຳ ເປັນໜີ້ເລີຍ. ໄດ້ຊ່ຳນີ້ຄຳແລ້ວດຽວນີ້. ໂອ້ ສຸດແລ້ວນີ້ເນາະ. ກວ່າໄດ້ຄຳ ສຸດແລ້ວ ກວ່າໄດ້ເງິນໄດ້ຄຳ. ແມ່ນເວົ້າແລ້ວ ແຕ່ບໍ່ຊຽງຍັງບໍ່ໄດ້ມີທີ່ດິນເປັນຂອງຕົວເອງໄດ໋ນີ້. ໂດຍ ແມ່ນ. ຍັງບໍ່ໄດ້ມີຫຍັງທີ່ດິນຈັກຜືນເລີຍໄດ໋. ໂດຍ ອັນນີ້ຍັງຖືວ່າ ໂອ້ຍເນາະ ໂດຍ ໂຊກດີໄດ໋ລາວນີ້ພີ່ນ້ອງເອີຍ. ໂດຍ ມີທີ່ດິນທີ່ທາງ ຍອມຮັບ ຫັ້ນແຫຼະ ລາວກໍດີໃຈ. ລາວເວົ້າຕະຫຼອດເລີຍ ຈັກໜ້ອຍກໍ ໂອ້ຍ ມີແຮງແທ້ ດີໃຈຫຼາຍ. ໂດຍ ມື້ຊື່ນັ້ນບໍ່ໄດ້ເວົ້າແບບນີ້ ມື້ນີ້ແຫຼະ ຈັກໜ້ອຍກໍ ໂອ້ຍ ໄດ້ຍ້ອນເວົ້າສຽງ ຈັກໜ້ອຍກໍເວົ້າ ຈັກໜ້ອຍກໍເວົ້າ. ດີແລ້ວເນາະ ມື້ໜຶ່ງຈັກເທົ່າໃດເທື່ອ. ກະເປັນຫຍັງກະມັນເປັນຜົນດີສຳລັບທາງຄອບຄົວລາວ ແລະກະບໍ່ຕິລາວເນາະ. ໂດຍ ໃຫ້ຈົ່ມຊື່ຜູ້ທີ່ເພິ່ນຊ່ອຍ ຫຼືວ່າ ໂດຍ ໃຫ້ຜູ້ມີພະຄຸນ ກະຕັນຍູກັບຜູ້ທີ່ເພິ່ນຊ່ອຍ ເພິ່ນເບິ່ງເພິ່ນແຍງ ໂດຍ ກະຖືວ່າເປັນ ໂດຍ ດີທີ່ສຸດແລ້ວເນາະ. ດີແລ້ວ ດີແລ້ວເນາະ. ລາວກໍເວົ້າວ່າໃຫ້ພະເຈົ້າເທພະພອນໃຫ້ເຈົ້າຫຼາຍໆ. ລາວດີໃຈອີ່ຫຼີ. ໂດຍ ໂດຍ ໂດຍ. ເຮົາຈັກຊິຕອບແທນແນວໃດ ລາວວ່າ ແຊວ ໂດຍ ລາວວ່າ ໂດຍ. ເອົາ ກະສະຫຼຸບແລ້ວກະ ໂດຍ ຖ້າວ່າຈະຕອບແທນຫຍັງກະ ໂດຍ ບໍ່ມີຫຍັງຫຼາຍ ໂດຍ ມີແຕ່ວ່າໃຫ້ຕັ້ງອົກຕັ້ງໃຈໃນຄອບຄົວ ແລ້ວກະຂະຫຍັນ ໂດຍ ສູ້ວຽກສູ້ງານ ໂດຍ ລູກເຕົ້າບໍ່ຂະຫຍັນ ຫຼືວ່າຈັ່ງໃດກະແນະນຳບອກໃຫ້ເຈົ້າຂະຫຍັນ ຫາຢູ່ຫາກິນຊ່ອຍກັນເດີ ແຄ່ນີ້ກະ ທາງໝູ່ເຊືອງ ແລ້ວກະທາງຜູ້ໃຫຍ່ທີ່ເພິ່ນຊົດຊ່ອຍນີ້ ເພິ່ນກະດີໃຈແລ້ວເນາະ ໂດຍ ເພາະວ່າຄືເພິ່ນຊ່ອຍນີ້ກະເພິ່ນບໍ່ໄດ້ຫວັງຫຍັງໃດ ໂດຍ ແຕ່ວ່າຖາມວ່າການເງິນຄຳທີ່ຫາມາໄດ້ແຕ່ລະບາດ ແຕ່ລະສະລຶງ ແຕ່ລະກີບນີ້ ເຫື່ອໄຫຼໄຄຍ້ອຍ ຈັ່ງຊີ້ແຫຼະ ຄືເຮົາຮູ້ກັນຫັ້ນແຫຼະ ໂດຍ ແມ່ນ ແຕ່ວ່າເປັນຫຍັງເພິ່ນຈຶ່ງຊ່ອຍ ກະຄືເພິ່ນຊ່ອຍດ້ວຍນ້ຳຈິດນ້ຳໃຈ ເພິ່ນຊ່ອຍໄປແລ້ວ ໂດຍ ກໍມີແຕ່ວ່າເຮົາສ້າງບຸນງາມຄວາມດີໃຫ້ ໂດຍ ສູ້ໃນຄອບຄົວ ຫາ ແມ່ນ ຢູ່ຫາກິນແບບ ໂດຍ ຂະຫຍັນກວ່າເກົ່າ ໂດຍ ນະ ແມ່ນ ລາວເຮັດຢູ່ ເຮົາ ແບບເຮົາໄດ້ເຮືອນໄດ້ລົດ ເຮົາ ໂອ້ ວຽກຫຼາຍ ຄ້າຂາຍທາງນັ້ນທາງນີ້ ໜໍ່ໄມ້ ກ້ວຍ ອີ່ຫຍັງເປັນເຄື່ອງຄ້າຂາຍໄປໂລດ ກາງຄ່ຳກາງຄືນ ມື້ນອນມື້ບໍ່ໄດ້ນອນ ລາວກໍເຮັດຄວາມທຸກ ໂດຍ ອັນນີ້ລາວໄດ້ດ້ວຍຄວາມເຕັມໃຈ ດີໃຈຫຼາຍ ຫັ້ນແຫຼະກະ ແມ່ນ ບໍ່ຄິດວ່າໄດ້ ແຕ່ສຳລັບທາງຕົວບ່າວຊຽງນີ້ກະຖາມວ່າກະດີໃຈນຳລາວບໍ່ ກະ ໂດຍ ດີໃຈນຳຫຼາຍພີ່ນ້ອງ ແມ່ນ ແຕ່ວ່າກະອັນນີ້ຢູ່ ເພາະວ່າເຮົາ ການຊ່ວຍເຫຼືອເຮົານີ້ ໂອ້ ມັນ 2 3 4 ປີນີ້ແຫຼະ ໂດຍ ພີ່ນ້ອງເນາະ ທີ່ເຮົາ ໂດຍ ຊ່ອຍເຫຼືອຄົນ ແລ້ວກໍບໍ່ແມ່ນມີແຕ່ຄອບຄົວລາວ ກໍ ໂດຍ ຫຼາຍນະພີ່ນ້ອງ ຄັນຊິເວົ້າກັນຕັ້ງແຕ່ຢູ່ບ້ານພຸ້ນກໍ ປ້າ ຄັນຊິເວົ້າມັນກໍໄລ່ມານີ້ກໍບໍ່ແມ່ນໜ້ອຍນະ ໂດຍ ມັນແບບໜັກເຕີບຢູ່ເນາະ ຄັນຊິເວົ້າກະ ໂດຍ ຖືຊິມາຫາຄອບຄົວລາວນີ້ກະ ໂດຍ ກໍຄືເວົ້າຫັ້ນແຫຼະເນາະ ມັນກໍມີທີ່ມາທີ່ໄປ ໂດຍ ໜຶ່ງມາກໍກ່ຽວກັບບຸນນຳທາງລາວແດ່ເນາະ ໂດຍ ໂດຍ ກະຍິນດີນຳພີ່ນ້ອງເອີຍ ເນາະ ເອົາ ກໍຖືວ່າມື້ນີ້ສຳເລັດຮຽບຮ້ອຍບັດນີ້ພີ່ນ້ອງເນາະ ມີແຕ່ວ່າເຮົາຕິດຕາມເບິ່ງນຳກັນບັດນີ້ເນາະ ເລື່ອງບ້ານເຮືອນຊານທີ່ພໍ່ຊຽງແຈ້ງໄປຫັ້ນແຫຼະພີ່ນ້ອງເອີຍ ກະຖ້າພີ່ນ້ອງ FC ເຮົາວ່າຢາກໃຫ້ທາງຄອບຄົວລາວມີບ້ານເຮືອນຊານ ກໍຂຶ້ນນຳພີ່ນຳນ້ອງອີກຄືເກົ່າເນາະ ໂດຍ ວ່າທາງພໍ່ຊຽງກະຈັກຊິແນວໃດນະພີ່ນ້ອງເອີຍ ມີແຕ່ໃຫ້ຄຳແນະນຳ ແລ້ວກໍປຶກສານຳກັນເນາະ ວ່າພີ່ນ້ອງ ໂດຍ ເຫັນດີນຳກະ ຖ້າວ່າໂອເຄກະໂອເຄນະພີ່ນ້ອງ ຖ້າວ່າບໍ່ໂອເຄກະແມ່ນວ່າບໍ່ເປັນຫຍັງເນາະ ເຮົາກະ ໂດຍ ຊ່ອຍເທົ່າທີ່ເຮົາຊ່ອຍໄດ້ເນາະ ໂດຍ ດຽວນີ້ລາວກໍໂອເຄແລ້ວນະພີ່ນ້ອງ ຖືວ່າລາວກໍດີໃຈແລ້ວເນາະ ໂດຍ ດີໃຈ ເນາະ ມື້ນີ້ກໍມາຄົນດຽວພີ່ນ້ອງ ເອົາງ່າຍໆຊະ ໃນນາມຕາງໜ້າ ໃນນາມຫົວໜ້າຄອບຄົວເລີຍກໍວ່າໄດ້ເນາະ ໂດຍ ເພາະລາວຢູ່ນີ້ເບິດມື້ເລີຍພີ່ນ້ອງ ມາກິນເຂົ້າແລ້ວກໍມາ ໂດຍ ນີ້ກໍຈຶ່ງຄ່ອຍເຮັດໄປບັດນີ້ພໍ່ຕູ້ເດີ ອັນນັ້ນລາວຊິຕັດເຮັດພື້ນ ໂອ້ ແມ່ນຫັ້ນແຫຼະນີ້ເນາະ ໂດຍ ບໍ່ມີພື້ນເດ້ ຫາກໍຍາກພື້ນ ເຂົາເຮັດສວນກ້ວຍ ສວນມັນຕົ້ນ ມັນບໍ່ມີພື້ນ ໂດຍ ລາວຊິຕັດເກັບໄວ້ ເອົາ ດີແລ້ວຊັ້ນເນາະ ໂດຍ ໄປຊະພີ່ນ້ອງເນາະ ມີແຕ່ວ່າດຽວບໍ່ຊຽງຊິມອບເງິນ ມີແຕ່ຄວາມໂຊກດີຕະຫຼອດລາວ ໄດ້ພື້ນກໍດີໃຈ ເນາະ ຫັ້ນແຫຼະ ຄົນເຮົາມັນກໍບໍ່ໂຊກຮ້າຍຕະຫຼອດດອກເນາະ ໂດຍ ມື້ນີ້ອາດຈະໂຊກຮ້າຍ ມື້ໜ້າອາດຈະໂຊກດີ ໂດຍ ເນາະ ມັນກໍມີດີມີຮ້າຍຫັ້ນແຫຼະເນາະ ໂດຍ ຄົນເຮົາກໍ ແຕ່ວ່າກໍຂໍໃຫ້ຕັ້ງອົກຕັ້ງໃຈ ຂໍໃຫ້ນີ້ແຫຼະເນາະ ໂດຍ ເອົາ ດຽວບໍ່ຊຽງມອບເງິນໃຫ້ທາງອີ່ປັນກ່ອນພີ່ນ້ອງເອີຍ ເນາະ ໂອເຄ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 1 ລ້ານກັບ 5 ແສນກີບພີ່ນ້ອງເນາະ ໂດຍ ພໍ່ຕູ້ ໂດຍ ເອົາແຫຼະພີ່ນ້ອງ ມອງກ້ອງໃຫ້ເຮົາແດ່ ພີ່ນ້ອງ ໂອເຄ ໃຫ້ທາງອີ່ປັນໂລດບາດນີ້ ແຫຼະ ປັນເດີ ໂດຍ ຂອບໃຈຄືກັນເນາະ ກະ ຂອບໃຈເດີ ໂດຍ ມີແຕ່ວ່າຫັ້ນແຫຼະ ດຽວສຸດທ້າຍທ້າຍສຸດພີ່ນ້ອງເນາະ ເຮົາມອບແລ້ວເຮົາພູດຄຸຍນຳກັນແລ້ວກະ ໂດຍ ເພາະວ່າເງິນຈຳນວນນີ້ກະ ໂດຍ ເປັນຂອງທາງຜູ້ໃຫຍ່ເນາະພີ່ນ້ອງເນາະ ໂດຍ ເພິ່ນມອບໝາຍໃຫ້ທາງບໍ່ຊຽງນີ້ເປັນສະພານບຸນໃຫ້ ໂດຍ ຕັ້ງແຕ່ສົມທົບຊື້ທີ່ດິນ ໂດຍ ເນາະ ອັນນີ້ກໍເປັນເງິນຂອງທາງເອື້ອຍໃຈດີ ໂດຍ ເນາະ ຢູ່ຝຣັ່ງເສດ ໂດຍ ນະ ທາງເອື້ອຍເພິ່ນກໍບໍ່ໃຫ້ອອກຊື່ ໂດຍ ປະສົງອອກນາມເນາະພີ່ນ້ອງເນາະ ໂດຍ ແລ້ວກໍຍັງເຫຼືອຢູ່ 4 ລ້ານກີບ ເງິນທາງເອື້ອຍເພິ່ນຢູ່ນຳບໍ່ຊຽງນີ້ ແລ້ວເຮົາຈັ່ງວ່າຫາລືນຳກັນຂຶ້ນຢູ່ພີ່ນຳນ້ອງທີ່ບໍ່ຊຽງແຈ້ງໄປແລ້ວພີ່ນ້ອງເນາະ ວ່າຊິເອົາຈັ່ງໃດຕໍ່ສຳລັບທາງຄອບຄົວລາວບາດນີ້ ໂດຍ ພີ່ນ້ອງເນາະ. ເອົາ ມີແຕ່ວ່າຫັ້ນແຫຼະ ຝາກຂອບອົກຂອບໃຈທາງອັນນ່າເອື້ອຍໃຈດີເນາະ ຢູ່ປະເທດຝຣັ່ງເສດເດີ ພໍ່ຕູ້ເດີ. ຂອບໃຈຫຼາຍໆ ເອື້ອຍໃຈໃຈດີ ໂດຍ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງກວ່ານີ້ອີກ ກວ່ານີ້ອີກ. ບໍ່ມີຫຍັງຊິອວຍພອນ ບໍ່ຮູ້ຄືກັນນະ ລູກກໍບໍ່ຮູ້ຄືກັນ ຄຳອວຍພອນ. ເຮົາເຄີຍອວຍພອນວ່າ ໃຫ້ພະເຈົ້າອວຍພອນເດີ ແບບ ແມ່ນ ອັນນີ້ເຂົາເຂົ້າໃຈຢູ່ ເພາະວ່າ ຄັນມີພີ່ນ້ອງມາແຫຼະ ເຮົາວ່າສະບາຍດີ ແນວໃດທາງບ້ານສະບາຍດີບໍ່? ຄັນບັດເມືອແຫຼະ ຂອບໃຈ ໃຫ້ພະເຈົ້າອວຍພອນ ໃຫ້ພະເຈົ້າເທອວຍພອນ ແບບນີ້ເຮົາ ໂດຍ ໂດຍ ອັນນີ້ກໍເຂົ້າໃຈຢູ່ໃນສາສະໜາຄຣິສຕຽນເນາະ ໂດຍ ຄືໃນສາສະໜາຄຣິສຕຽນນີ້ ແບບວ່າຄຳເວົ້າຄຳອວຍພອນນີ້ ເຈົ້າຈະບໍ່ເນັ້ນປານໃດແຫຼະ ພີ່ນ້ອງເອີຍ ໂດຍ ເພາະວ່າເວົ້າແບບພໍຄ່າວໆເນາະ ຄັນຊິເວົ້າກໍ ແຕ່ພູມໃຈ ສູ່ເຈົ້າຮັກແບບນີ້ແຫຼະ ດີໃຈຫຼາຍໆ ໂດຍ ໂດຍ ດີໃຈແຮງອີ່ຫຼີແທນພໍ່ຄຳດີ. ໂດຍ ໂດຍ ເພາະວ່າ ຄືສາສະໜາຄຣິສຕຽນນີ້ ບໍ່ຊຽງກະເຄີຍເຂົ້າມາແລ້ວ ໂດຍ ເຄີຍເຂົ້າມາແລ້ວ ໂດຍ ຕອນທາງເຖົ້າພໍ່ລາວຍັງບໍ່ທັນໄດ້ເສຍຊີວິດ ໂດຍ ແລ້ວກະເຂົ້າຄຣິສຕຽນກັບທາງເຖົ້າແມ່ຢູ່ບ້ານຫັ້ນນະ ໂດຍ ປະມານເກືອບ 2 ປີປາຍນີ້ແຫຼະ ໂດຍ ພີ່ນ້ອງເອີຍ ແລ້ວເຂົ້າໄປແລ້ວກະກ່ຽວກັບສຸຂະພາບຫັ້ນແຫຼະເນາະ ໂດຍ ແຕ່ວ່າແນວທາງທີ່ເຮົາຈະພໍຮຽນຮູ້ນີ້ກໍວ່າ ໂດຍ ສາສະໜານີ້ ຄືວ່າຕ້ອງເຮັດແບບໃດ ແນວແບບໃດນີ້ ຄື ໂດຍ ບໍ່ຊຽງຮູ້ໄດ໋ພີ່ນ້ອງ ໂດຍ ໂດຍ ມັນຄືໄດ້ເຂົ້າໃຈທາງໄອ້ປານ ໂດຍ ໂດຍ ກໍຄືເຂົ້າວັດນີ້ກໍບໍ່ໄດ້ອີກໄດ໋ ເຮົາແບບແຕ່ທ້ອງແມ່ເລີຍ ນັ້ນແຫຼະເຮົາຈຶ່ງຮູ້. ໂດຍ ໂດຍ ແລ້ວກໍແບບ ໂດຍ ຄັນຊິເວົ້າກໍມັນແຕກຕ່າງກັນເນາະ ໂດຍ ໂດຍ ແຕກຕ່າງຄວາມເຊື່ອ ແມ່ນ ແຕກຕ່າງກັນ ເຖິງວ່າຄົນເຊື່ອຄືກັນ ແຕ່ຄວາມເວົ້າຄຳຈາ ຄຳເຮັດ ໂດຍ ຄຳເຮົາເຮັດກະຕ່າງ ແມ່ນ ບໍ່ແມ່ນຊິຄືເລີຍ ແມ່ນ ກັບພິທີກໍຊິບໍ່ຄືກັນ ໂດຍ ສາສະໜານີ້ກໍຜູກແຂນກໍບໍ່ໄດ້ ໂດຍ ແລ້ວກໍແບບເວົ້າຫຼາຍ ແບບຄືຄຳອວຍພອນນີ້ກໍບໍ່ຄ່ອຍໄດ້ປານໃດ ໂດຍ ພີ່ນ້ອງເນາະ ໂດຍ ມີແຕ່ເວົ້າສັ້ນໆ ເວົ້າແບບ ໂດຍ ພໍເປັນພິທີກໍແມ່ນຈົບຫັ້ນນະ ໂດຍ ປະມານນີ້ພີ່ນ້ອງເອີຍ ໂດຍ ເນາະ ເອົາຊະເນາະ ບັດນີ້ກໍຊິໄດ້ລ່ຳລາແລ້ວເດີ ບັດນີ້ພີ່ນ້ອງເອີຍເນາະ ເຮົາກໍພູດຄຸຍນຳກັນແຫຼະເນາະ ມີແຕ່ວ່າກໍທາງບໍ່ຊຽງເນາະ ພີ່ນ້ອງເນາະ ໃນນາມຕາງໜ້າເນາະ ກໍທີ່ຮັບຮູ້ນຳກັນເນາະ ມີແຕ່ວ່າບໍ່ມີຫຍັງຕອບແທນພີ່ນ້ອງເອີຍ ມີແຕ່ຄຳເວົ້າຄຳຈາ ຄຳອວຍພອນອວຍໄຊ ແມ່ນ ເນາະ ໃຫ້ທາງ ໂດຍ ຜູ້ໃຫຍ່ໃຈດີ ຫຼືວ່າທາງເອື້ອຍໃຈດີ ທາງຜູ້ໃຫຍ່ໃຈບຸນ ໂດຍ ທຸກທ່ານທຸກຄອບຄົວ ໂດຍ ທີ່ໄດ້ຊົດຊ່ອຍເຄສຂອງທາງນ້ອງຄຳດີ ໂດຍ ຕັ້ງແຕ່ຕົ້ນຈົນຈົບ ຈົນຮອດ ໂດຍ ປັດຈຸບັນຈົນມື້ນີ້ເນາະ ໂດຍ ພີ່ນ້ອງເນາະ ໂດຍ ແຕ່ວ່າອະນາຄົດຂ້າງໜ້າຈັ່ງໃດກະຂຶ້ນນຳພີ່ນຳນ້ອງອີກຄືເກົ່າ ໂດຍ ເນາະ ອັນບໍ່ຊຽງບໍ່ສາມາດຕັດສິນໃຈໄດ້ເນາະ ໂດຍ ມີແຕ່ວ່າກະຢາກຂອບອົກຂອບໃຈເນາະ ອວຍພອນອວຍໄຊ ໂດຍ ໃຫ້ທາງຜູ້ໃຫຍ່ໃຈບຸນຫຼາຍທ່ານເນາະ ໂດຍ ພ້ອມທັງເອື້ອຍທີ່ຊົດຊ່ອຍ ໂດຍ ປັບໜ້າດິນໃຫ້ທາງມື້ນີ້ນຳເດີ ໂດຍ ເນາະ ມີແຕ່ວ່າ ໂດຍ ກະຂໍໃຫ້ມີແຕ່ສຸຂະພາບຮ່າງກາຍ ໂດຍ ແຂງແຮງເນາະ ໂດຍ ພະລາໄມໂລກໄພໄຂ້ເຈັບ ໂດຍ ບໍ່ວ່າຊິເຮັດທຸລະກິດການງານ ຫຼືວ່າ ໂດຍ ການຄ້າການຂາຍ ໂດຍ ປະກອບ ໂດຍ ອາຊີບ ໂດຍ ໃດໆກໍຂໍໃຫ້ມີແຕ່ຮຸ່ງເຮືອງຈະເລີນກ້າວໜ້າ ໂດຍ ຈັບຫຍັງບາຫຍັງກໍຂໍໃຫ້ເປັນເງິນເປັນຄຳ ໂດຍ ຄິດຫຍັງທຳຫຍັງກໍຂໍໃຫ້ມີແຕ່ແນວດີໆ ໂດຍ ເນາະ ຫຼັ່ງໄຫຼເຂົ້າມາໃນຊີວິດ ແລະກໍໃນຄອບຄົວ ໂດຍ ສາທຸພີ່ນ້ອງເອີຍເນາະ ຂອບໃຈ ເອົາ ຂອບໃຈ ແຫຼະພີ່ນ້ອງເອີຍເນາະ ຂອບໃຈບ່າວ ເອົາ ໂດຍ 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 ເອົາ ຄືກັນ ຄືກັນເນາະ ແລະກະຄືເວົ້າຫັ້ນແຫຼະພີ່ນ້ອງເນາະ ທ້າຍຄລິບກະເປັນຄຳ ຄັນຊິວ່າອັກຂະລັກອັກສອນ ໂດຍ ເນາະ ມີແຕ່ວ່າກະສຸກທາງກາຍ ສະບາຍທາງໃຈ ທັງຜູ້ໃຫ້ ແລະກະທັງຜູ້ຮັບ ທັງຜູ້ເບິ່ງ ທັງຜູ້ແຍງ ໂດຍ ທີ່ສົ່ງກຳລັງໃຈໃຫ້ນຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ໂດຍ ເອົາ ຢ່າລືມສົ່ງກຳລັງໃຈໃຫ້ບ່າວຊຽງເດີ ລາວ ເມື່ອຍ ໂດຍ ເອົາ ພີ່ນ້ອງເນາະ ກະ ອີ່ຕົນລາວ ເມື່ອຍຢູ່ແຫຼະ ແຕ່ວ່າ ໂດຍ ບໍ່ຊຽງກະສ່ວນຫຼາຍຈະບໍ່ໄດ້ຄ່ອຍໄດ້ຈົ່ມນະ ໂດຍ ເພາະວ່າເຮັດຈັ່ງໃດ ມັນຄືໜ້າທີ່ເຮົານະ ເຮົາຊ່ອຍ ໂດຍ ຄົນແຫຼະ ເຮົາຊ່ອຍຄົນແຫຼະ ເປັນຫຍັງເຮົາຕ້ອງມາຈົ່ມນະ ໂດຍ ບາງເທື່ອກະຈົ່ມຢູ່ ແຕ່ວ່າກະເຮົາສ່ວນໜ້ອຍ ເຮົາບໍ່ຢາກເວົ້ານະ ເພາະວ່າ ໂດຍ ຖ້າເຮົາຊ່ອຍຄົນແຫຼະ ເປັນຫຍັງຕ້ອງຈົ່ມ ໂດຍ ຢາກໃຫ້ FC ສົ່ງກຳລັງໃຈໃຫ້ ໂດຍ ເຈົ້າ ກໍເລີຍວ່າ ໃຫ້ມີແຮງ ບໍ່ຕ້ອງຄິດຫຍັງຫຼາຍ ໂດຍ ມີແຕ່ວ່າເຮົາ ໂດຍ ພ້ອມທີ່ເຮົາມີກຳລັງກາຍ ໂດຍ ແລະກະພ້ອມມີແຮງສູ້ ໂດຍ ນີ້ກະ ບ່ອນໃດເມື່ອຍ ເຮັດເຕັມທີ່ ເມື່ອຍໃຫ້ເບິ່ງຜ່ານໆໄປ ໂດຍ ບໍ່ຄິດສິ່ງຕົວໃດເມື່ອຍໆ ໃຫ້ຄິດແຕ່ສິ່ງດີໆ ໂດຍ ໂດຍ ເອົາ ຫັ້ນແຫຼະເນາະ ເອົາ ຂອບໃຈຫຼາຍໆ ພີ່ນ້ອງເນາະ ໂອ້ຍເນາະ ທຸກກຳລັງໃຈທາງປ້າລຸງ FC ເຮົານຳກັນ ໂດຍ ເບິດສູ່ຄູ່ສູ່ຄົນເນາະ ໂດຍ ແຫຼະພີ່ນ້ອງເອີຍ ເມື່ອຍຢູ່ ແຕ່ວ່າເຮົາກະຕອນຈົ່ມໄປແລ້ວກະຈັກຊິຈົ່ມໄປເຮັດຫຍັງ ໂດຍ ຫັ້ນນະເນາະ ຄັນຊິວ່າເມື່ອຍແຕ່ຕອນເຮັດເນາະ ໂດຍ ກໍເລີຍວ່າມື້ນີ້ກະມັນເມື່ອຍໄປແລ້ວທີ່ຜ່ານມາ ໂດຍ ແຕ່ວ່າລາວໄດ້ຮັບໂອກາດດີໆ ຈາກ ໂດຍ ອະນາຄົດທີ່ຈະເພິ່ງພາແບບດີຂຶ້ນນະ ເຮົາກໍດີໃຈນຳ ບັດນີ້ ໂດຍ ພີ່ນ້ອງເອີຍ ໂດຍ ກໍຖືວ່າ ແມ່ນ ເອົາ ສຸດແລ້ວລະພີ່ນ້ອງ ມີແຮງແລ້ວ ເຮົາກໍມີແຮງ ລາວມີແຮງ ຕ່າງຄົນກໍຕ່າງດີໃຈນຳກັນເບິດທຸກຄົນຫັ້ນແຫຼະເນາະ. ໂອເຄເນາະ ເອົາ ດຽວມີຫຍັງຈັ່ງວ່າກັນ ແລ້ວກໍຈັ່ງເພີ່ມເຕີມ ດຽວຄູດຄຸຍນຳກັນເດີພີ່ນ້ອງເດີເນາະ. ລາກ່ອນເນາະ ບາຍບາຍພີ່ນ້ອງເນາະ ສະບາຍດີເນາະ ບາຍບາຍ. ລານຳກັນກັບທີ່ໃໝ່ລາວເນາະ ປ້າ ເບິ່ງນຳກັນອີກພີ່ນ້ອງເອີຍ ພຸ້ນເນາະ. ໂດຍ ໂອ້ ດຽວຄັນວ່ານັ້ນກໍຈັ່ງວ່າກັນອີກ ໂຕນີ້ກໍເນາະ. ໂດຍ ໄດ້ອີກດອກພີ່ນ້ອງເອີຍເນາະ. ພໍ່ຄຳດີມີແຮງ ເຮົາກໍມີແຮງ.